ເອົາໃບອັນ 50 ຊະ ມັນຈັ່ງຫຼາຍ ຈັ່ງໃໝ່. ເອົາໃບ 50 ຫຼືໃບແສນນີ້ຕ້ອງການນະ? ໃບ 10 ກໍ 50 ແລ້ວ ມັນໃໝ່ແດ່ ຮະ ພໍໄດ້ຕິດຖົງແດ່ ຊິບໍ່ຊື້ແທ້ເນາະ. ແມ່ ມັນໃໝ່ໂພດນະມາ. ແນ່ຊິ ເອົາຕົວນີ້ແຫຼະ ເອົາໃບໃໝ່ນີ້ແຫຼະ. ເຫັນໃບໃໝ່ ມັນຢາກໄດ້ໃໝ່. ວ່າດອກ ຊິເອົາໃບໃໝ່ກໍດອກ. ໃບໃໝ່ນີ້ແຫຼະ. ສຽງມັນ ມື້ນີ້ ໃບໃໝ່ນີ້ 600,000 ຕ້ອງ 12 ໃບໄດ໋ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ອັນ 12 ໃບ. ເບິ່ງ ຊິນັບເບິ່ງເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົ້າ 11 ໃບນີ້ໝົດແລ້ວນີ້. ເອົາໃໝ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ຊຶ່ງເປີດພາບຂຶ້ນມານີ້ກະ ປາດໂທ້ເນາະ ແວະວຽນມາຢ້ຽມຫາລຸງໝໍ ພີ່ນ້ອງເອີຍເນາະ. ໂອ້ ເຂົ້າມາບັດນີ້ກໍຮົກເບິດແລ້ວ ພີ່ນ້ອງເອີຍ. ປ່າຫຍ້າແຖວນີ້ຂຶ້ນເບິດລະ ເປັນປ່າເປັນດອນອີກແລ້ວ ພີ່ນ້ອງເອີຍ. ຫຼັງຈາກບໍ່ໄດ້ມາດົນນານ ພີ່ນ້ອງເອີຍ ກໍພໍດີວ່າມີແມ່ໃຫຍ່ໃຈບຸນຜູ້ໜຶ່ງ ເພິ່ນໃຫ້ເຂົ້າມາຢ້ຽມ ຜູ້ເພິ່ນເຄີຍລ້ຽງທ່ານໝໍ ແຕ່ວ່າເພິ່ນບໍ່ໄດ້ປະສົງອອກນາມດອກ ພີ່ນ້ອງເອີຍ. ເພິ່ນເຄີຍໃຫ້ບ່າວໂອລິເອົາມາປະຈຳ ພີ່ນ້ອງເອີຍ. ວິທະຍຸກໍເປັນຂອງເພິ່ນແຫຼະ ຊື້ໃຫ້ເນາະ. ຄອກໄກ່ຄອກກາກໍເຫັນແຕ່ບ່ອນບາດນີ້ ພີ່ນ້ອງ. ໂຕ ໂອ້ ເຂົ້າມາບາດນີ້ ນ້ຳທາງລິນລາວກໍຍັງໃຊ້ໄດ້ປົກກະຕິເດ້ນີ້. ໂອ້ຍ ເສຍດາຍບໍ່ມີອັນປົກຫົ່ມຖັງໄວ້ ມັນມີແນວຫົ່ມຖັງໄວ້ນີ້ບໍ່ດອກເລີຍ ພີ່ນ້ອງ. ຜ້າບັດ ຫຼືວ່າແມ່ນຫຍັງມາຕຸ້ມໄວ້ ມັນກໍບໍ່ດອກແລ້ວ. ອັນນີ້ມັນຖືກແດດຄາວດຽວ ກອບດອກຖິ້ມ ພີ່ນ້ອງເອີຍ. ໂຕ ໄປ ເຂົ້າໄປທັກທາຍຢ້ຽມຢາມເພິ່ນກ່ອນ. ໂອ້ຍ ພີ່ນ້ອງເອີຍ ລືມອັນນັ້ນ ລືມເອົາອັນຂາຕັ້ງກ້ອງມາຢູ່ລົດຂາວ ຂີ່ລົດຈັກມາມື້ນີ້ ອັນນີ້. ໂອ້ ມາແລ້ວກໍຢູ່ເຮືອນຈົບເຈືອ ພີ່ນ້ອງເອີຍ. ສະບາຍດີລຸງໝໍ. ສະບາຍດີ. ເປັນຈັ່ງໃດຄືຢູ່ເຮືອນຄັກແທ້ນີ້ ຜູ້ດຽວບໍ່? ຢູ່ຜູ້ດຽວນີ້ແຫຼະ ບໍ່ໄດ້ມີໃຜມາຢ້ຽມ. ເປັນໃດ ເຂົ້ານ້ຳຊ້ຳປາ ໜຶ້ງກິນເອງບໍ່? ໜຶ້ງກິນເອງ. ໂອ້ ເບິ່ງ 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 ເບິ່ງກ່ອນ. ນີ້ບໍ່ວ່າງເຈົ້າເຮັດກິນເຮັດຢູ່ເອງນະ. ໂອ້ ໂຕ ບໍ່ມີຖ່ານເນາະ. ຖ້ວຍບ່ວງ ບໍ່ໄດ້ລ້າງບໍ່ນີ້? ຍັງບໍ່ທັນລ້າງ ລ້າງກໍປະໄວ້ຫັ້ນແຫຼະ ມັນໃຊ້ແຕ່ອັນດຽວ. ຂ້ອຍລະລືມເອົາຂາຕັ້ງກ້ອງມາ ຈັກຊິເຮັດຈັ່ງໃດ. ນ້ຳໂຍກນີ້ຍັງໃຊ້ໄດ້ຢູ່ບໍ່? ຕ້ອງບໍ່ໄດ້ໂຍກແຕ່ດົນແລ້ວ ໃຊ້ແຕ່ນ້ຳຝົນ. ເອີ ໃຊ້ນ້ຳຝົນໃນແທ່ງ. ເອີ ໃຊ້ນ້ຳຝົນໃນແທ່ງສອງສາມກ້ອນ ພໍໃຊ້ພໍກິນຢູ່. ເປັນໃດຊັ້ນ ບັດນີ້ກິນເຂົ້າກິນນ້ຳແລ້ວບໍ່? ຍັງນະ. ຍັງ. ຍັງ. ເອີ ໂຕ ບາດນີ້ ຄັນວ່າບໍ່ທັນກິນເຂົ້າກິນນ້ຳກໍຄ່ອຍຊື້ແນວກິນມາສູ່ກິນຢູ່. ໂດຍ ໂດຍ ໂດຍ. ເບິ່ງໄປເອົາກ່ອນເດີ. ເປັນໃດ ຖາມເລີຍ ດີໃຈຢູ່ບໍ່ ອັນຂ້ອຍມາຫານີ້ລຸງໝໍ? ເອີ ດີໃຈແລ້ວ 2 ເດືອນແລ້ວ. ວ່າ 2 ເດືອນແລ້ວໃດ໋. ເຮັດກິນເອງຢູ່ເອງ ບໍ່ໄດ້ໄປກິນຢູ່ໃສ? ບໍ່ ຢູ່ນີ້ ນອນນີ້ ກິນນີ້. ເຂົ້າກະຍັງຫຼາຍບໍ່ເຂົ້າ? ກໍບໍ່ຫຼາຍປານໃດ. ເອົາ ພໍໄດ້ກິນບໍ່? ພໍໄດ້ກິນຢູ່. ໂອ້ ເບິ່ງຂ້ອຍໄປເອົາແນວມາສູ່ກິນກ່ອນເດີຊະ. ເອີ. ໂອ້ ຊື້ມາໃຫ້ລຸງໝໍ ເປັນແມ່ໃຫຍ່ໃຈດີຢູ່ຕ່າງປະເທດພຸ້ນລະ ແຕ່ວ່າ ເພິ່ນບໍ່ໄດ້ອອກຊື່ ດຽວຊິບອກຊື່ລຸງໝໍຫຼັງໄມພີ່ນ້ອງເອີຍ ໃຫ້ລາວຮູ້ຈັກ. ຊື້ປາກະປ໋ອງມາສອງປ໋ອງ ໂອ້ຍ ແພັກໜຶ່ງກັບໄຂ່ແພັກໜຶ່ງ ແລ້ວກັບລາບງົວ ຫັ້ນເດ້ ນີ້ ແລ້ວກໍກັບເຂົ້າແດ່ ນ້ຳແດ່ ນີ້ ເປັ່ງເອົາໄດ້ປົກກະຕິບໍ່ນ້ຳນະ? ເປັ່ງຢູ່ໃນຫ້ອງນ້ຳຄືເກົ່າ. ນີ້ ລາບງົວ ດຽວຂ້ອຍໄປລ້າງຖ້ວຍກ່ອນເດີ. ມາໃສ່ແກະສູ່ກິນນີ້ ຊຸດໃຫຍ່ໜຶ່ງ ແລ້ວກໍເຂົ້າ ນ້ຳເຢັນຂ້ອຍເອົາມາແຕ່ເຮືອນນີ້ ເບິ່ງຂ້ອຍປະກ້ອງໄວ້ນີ້ກ່ອນ ຢຸດກ້ອງໄວ້ກ່ອນເນາະ. ລ້າງຖ້ວຍມາແລ້ວ ລຸງໝໍເອີຍ ໃຫ້ຂ້ອຍລ້າງຖ້ວຍໃຫ້ຄັກແນ່ ເອີຍ ບ່ວງ ລືມບ່ວງບໍ່ດຽວນີ້ ຮະ ຕ້ອງຕິດໄມກັນ ໃສ່ແລ້ວກໍມາແລ້ວອີກ. ໃຜມາ? ອີກອງລູກສາວ ລູກສາວມາ. ເອົາແລ້ວ ມາດຸໄດ໋ດຽວນີ້ ເພິ່ນ ລູກສາວມາໜຶ້ງເຂົ້ານຳບໍ່? ໃຜຈະເຮັດອັນອ່າງນ້ຳໃຫ້ນີ້? ປຶ ຊ່າງປຶ. ໂອ້ ເອົາມາໂລດ ຊ່າງເປັນ ຊ່າງປຶນີ້ ບອກໃຫ້ອັນແຊ່ອັນນີ້ໄວ້ເດີ. ແຊ່ບ່ວງແຊ່ອັນນີ້ໄວ້ ແຊ່ຖ້ວຍໄວ້ ລູກສາວຈະມາເດີ. ມາ ລູກສາວຈະມາໃຫ້ແຊ່ໃສ່ນ້ຳແລ້ວຈັ່ງລ້າງ ມັນບໍ່ເປັນອັນນີ້. ເດີ. ມັນມາດຸໄດ໋ດຽວນີ້ ຈັກໜ້ອຍມາຄ່ຳ ມັນເລີກປິດໂຮງຮຽນມາ ນີ້ ມາມື້ນີ້ນະ ຂ້ອຍຊິອັນ ປາກະປ໋ອງໜຶ່ງແພັກໄວ້ໃຫ້ເຈົ້າກິນນະ ໄຂ່ໜຶ່ງກະແຕະ ແລ້ວລາບງົວ ແລ້ວຂ້ອຍຊິຄວັກຜັກກ່ອນເດີ. ສູ່ກິນ ຄັນວ່າບໍ່ທັນກິນນະ. ຍັງແຫຼະ ນີ້ ໄປຊື້ຊຸດໃຫຍ່ໜຶ່ງ. ຊຸດລະແສນເທົ່ານີ້ ທັງນ້ຳຕົ້ມ ທັງຫຍັງ ຜັກນີ້ທີ່ຊອມ ເຈາະເອົາເລີຍເນາະ. ເຕັມຖ້ວຍ ພໍແລ້ວ ມັນຫຼາຍເນາະ. ກິນບໍ່ເບິດເຮົາສອງຄົນນີ້ ຫຼືວ່າຊິເບິດບໍ່? ບໍ່ເບິດແລ້ວ. ນ້ຳຕົ້ມເດ້ ເບິດບໍ່? ນ້ຳຕົ້ມໃສ່ນີ້ນະ ບໍ່ໄດ້ ຜູ້ທີ່ໃດບໍ່ໄດ້ກິນແຕ່ເຫິງ ຕັ້ງແຕ່ມາແຕ່ພໍ່ໝໍຈ່ອຍຈຳປີແຕ່ພຸ້ນເລີຍ ແຕ່ປານນີ້ແຫຼະ. ໄດ້ກິນແລ້ວບາດນີ້ເນາະ. ແຕ່ປານນີ້ ໂອ້ ຕົ້ມສົດເຈົ້າ. ລາບງົວເຕັມຖ້ວຍອະຍະພີ່ນ້ອງ. ອໍ ໂຕ ຜັກ ເອົາ ມາເດີ ເຂົ້າມາກິນນຳເຂົ້ານຳເດີ ເຂົ້ານະ ກິນເຂົ້ານຳເດີ. ກິນນຳກັນແຫຼະ. ມາ ມາກິນເຂົ້ານຳກັນເດີ ເຂົ້ານຳກັນ ນຳກັນ ລາບງົວ. ເອົາ ກິນ ກິນ ກິນ. ລອງຄຸຍເບິ່ງກ່ອນເນາະ. ເອົາເບິ່ງຈັກບາດກ່ອນ. ສົດຂອງລະ. ເຈົ້າກິນກັບຫຍັງແຕ່ລະມື້ລຸງໝໍ? ກັບໄຂ່ ຫາກໍເບິດ. ກິນຄາບລະໜ່ວຍ. ບໍ່ເບິດ. ເຮົາສອງຄົນຫຼາຍເນາະ. ກິນ ກິນ. ສົດໂລດ ເອົາແບບມີແຮງໂລດ. ອັນນີ້ມີແຮງໄວ້ຢູ່ດອກ. ເບິ່ງກ້ອງກ່ອນ. ບໍ່ເຫັນຄັກມັນກ້ອງເນາະ. ມັນບໍ່ມີຂາກັນກ້ອງ ປະໄວ້ອີງເສົາຊື່ ເຫັນໃດ? ຄັກແລ້ວ. ກໍໄດ້ເດືອນແລ້ວບໍ່ໄດ້ກິນເນາະ. ຫື? ໄດ້ເດືອນແລ້ວບໍ່ໄດ້ກິນຫວາ. ມື້ນີ້ຕື່ນມານີ້ໜຶ້ງແລ້ວບໍ່ ຊາເຂົ້າ? ຍັງ ຍັງ. ຈະເອົາຊອຍໆ ຈັ່ງຊິໜຶ້ງ ຢາກມາໜຶ້ງກິນຜູ້ດຽວ. ລູກຍັງບໍ່ມາ ມາມັນໜຶ້ງ. ປິດນັກຮຽນ ປິດຮຽນແລ້ວກໍມາ. ທາງລິນນີ້ ເຈົ້າໃຊ້ທາງປື້ມບໍ່ມາເຮັດໃຫ້? ບໍ່ໄດ້ຈ້າງລາວບໍ່? ມາເຮັດໃຫ້ແດ່ຫວາ. ເຈົ້າເຮັດບໍ່ໄດ້. ອັນປື້ມລາວກໍຈົບເນາະ. ຈົບຢູ່. ມາເຮັດໃຫ້ລະ. ຢາກເງິນໃຊ່ໄໝ? ເງິນກໍບໍ່ມີ ເຮັດໃຫ້. ສົມໃຈອັນເຈົ້າອີ່ຫຼີເນາະ. ເຮັດໃຫ້ແລ້ວກໍຢູ່ອີ່ຫຼີ ເຈົ້າຢູ່ເຮືອນເນາະ. ຢູ່ໃດ ຢູ່ໃດ ເຖິງລົມກໍບໍ່ມີ ຝົນຕົກກໍນີ້ວ່າແຮງ ຜູ້ຊ່າງນອນບໍ່ໂຫຈັກງິບເລີຍ. ເພິ່ນເຮັດໃຫ້ແໜ້ນແຮງເນາະ. ຈັ່ງວ່າ ເອົາໃຫ້ເພິ່ນຢູ່ດີມີແຮງເນາະ ເບິດຄູ່ຄົນ. ມາໃກ້ ເອົາໄປມາໃກ້ບໍ່? ໃຜຈະມາໃກ້? ມີແຕ່ບ່າວບອດ ຊິລາບງົວສູ່ກິນພ້ອມເນາະ. ບ່າວຈ້ອຍກໍບໍ່ເຫັນ. ອີ່ມແລ້ວເຮັດຫຍັງ? ລາບຄືຍັງຫຼາຍແທ້. ຂົ້ວໄວ້ ລູກມາໃຫ້ມັນຂົ້ວ. ລູກມາໃຫ້ລູກຈະຂົ້ວໄວ້ເດີ. ຂົ້ວໄວ້ ມັນຢາກມັນກິນ. ມັນ ສົດຫຼາຍໆໂລດ ກິນໃຫ້ມັນມີແຮງ. ໂອ້ ເອີຍ ແຊບແຮງເບິ່ງນີ້ເນາະ. ອຸ້ຍ ໂອ້ຍ ພີ່ນ້ອງເອີຍ ນີ້ລະຄົນພິການຜູ້ໜຶ່ງ ພີ່ນ້ອງເອີຍ ເພິ່ນໄດ້ກິນຂອງແຊບກໍຖືວ່ານານໆທີເນາະ. ເສຍດາຍ ຜັກບົວລະພາຕາຍເນາະ. ຕັ້ງແຕ່ບ່າວຈ້ອຍເອົາມາໃຫ້ພຸ້ນແຫຼະ ແຕ່ພຸ້ນແຫຼະ ແຕ່ພຸ້ນແຫຼະ ເທົ່າປານນີ້ນະ ກໍໄດ້ກິນ. ຊື້ເຄື່ອງຂອງລາບງົວນີ້ກໍເບິດຢູ່ 200,000 ປາຍ. ບໍ່ໄດ້ໜ້ອຍໄດ໋ຫັ້ນ. ຮະ? ບໍ່ໄດ້ໜ້ອຍ ເບິດບໍ່ໄດ້ໜ້ອຍໄດ໋ຫັ້ນ. 280,000 ເຄື່ອງຂອງນີ້. ທັງລາບງົວນະຮະ. ມັນໃຫ້ເຈົ້າໄປ ເອົາບໍ່ຊື້ມາຫັ້ນ ໃຫ້ເຈົ້າຍ່າງເອົາຊື້ມັນຍາກຫາ. ໄປຊື້ມາໃຫ້. ກິນເຂົ້າອີ່ມແລ້ວ ຍັງມີເຊີໄພຣເຈົ້າຢູ່ເດ້ນີ້. ດີ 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 ຫຼືວ່າບໍ່ໃຫ້ເຊີໄພຣບໍ່? ໃຫ້ເຊີໄພຣຢູ່ບໍ່ນີ້? ຄົນຫິວເນາະ ຄົນຫິວນີ້ກິນໄດ້ນີ້ ເວົ້າແລ້ວແຈ້ງແລ້ວ. ງ່າຍ ທົດເອົາ ທົດເອົາ. ຄຸຍບໍ່ໄດ້ ເຈົ້າຕ້ອງທົດເອົາ. ຂ້ອຍນັ້ນ ຂ້ອຍລືມບອກເຂົາຄວາມລາບ ເຂົາໃສ່ປາແດກເນາະ. ປົກກະຕິລາບງົວບໍ່ໃສ່ປາແດກໄດ້ແຖວເຮົາເນາະ. ນີ້ລືມບອກເຂົາ. ອີ່ມເລີຍ ໝໍເອີຍ ກິນ ກໍອີ່ມຄືກັນນະ. ເຈົ້າ. ກິນຈົນອີ່ມພຸ້ນນະ. ກິນຈົນບໍ່ເບິດ. ມັນຫຼາຍແຮງ. ເຮົາສັ່ງພິເສດ ປົກກະຕິມັນຊຸດລະ 70 ເຮົາເອົາຊຸດລະແສນໂລດວ່າ ເພິ່ນເລີຍຈັດໃຫ້ຫຼາຍ. ເພື່ອໃຈລຸງໝໍຢາກຫັ້ນນະ. ລຸງໝໍ ເອີ ເນາະ ຕັ້ງແຕ່ພຸ້ນນະ ຕັ້ງແຕ່ບ່າວຈ້ອຍກັບເຈົ້າມາພຸ້ນນະ ຖ້າປານນີ້ ຢາກຫຍັງກໍບໍ່ໄດ້ກິນ. ຢູ່ດີມີແຮງຢູ່ບໍ່ຊະ? ແຊບແຮງພີ່ນ້ອງ ສົດນ້ຳປ້ຳຕອນພຸ້ນນະ ກຳເຂົ້າບັກໃຫຍ່. ໜຸ່ມລັນນີ້ບໍ່ໄດ້ມາຢູ່ນຳບໍ່ ຄຸມື້ນີ້? ບໍ່ມີແນວກິນແລ້ວບໍ່ມາແລ້ວບໍ່? ບໍ່ມາ. ໃຫ້ຈອກ. ໂອ້ ໂອ້ຍ ຈອກລຸງໝໍກໍໄດ້ ເພື່ອນກໍເນາະ. ຂອບອົກຂອບໃຈນຳເພິ່ນຫຼາຍໆ. ກິນເຕັມທີ່ເລີຍ. ເຈົ້າກໍໄດ້ກິນນ້ຳຝົນໂຕ່ງໄວ້ນີ້ແຫຼະເນາະ. ເອີ. ນີ້ເດີ ຂ້ອຍລ້າງຈອກໃຫ້ເດີ. ຄັນແມ່ນຮັ່ງມີເງິນມີຄຳຍັງວ່າເນາະ ຈ້າງຄົນອັນ ຄົນໃຊ້ມາເນາະ. ເຮັດບໍ່ໄດ້ກໍໄດ້. ເອົາ ກິນນ້ຳ. ມີແຕ່ລາບງົວນີ້ເກັບໄວ້ກິນລຸງໝໍເອີຍ. ຍັງຫຼາຍອີ່ຫຼີນີ້. ຫຼາຍແລ້ວ. ຊ່ຳຊື້ອີກຊຸດໜຶ່ງເນາະ. ແມ່ນເອົາຊຸດມາ. ມັນມາ ຫາລູກມາກິນ ມັນຢາກ. ຕົ້ມພ້ອມ ເກັບໄວ້ ເຂົ້ານີ້ກໍເກັບໄວ້. ເອົາ ດີໃຈແລ້ວລຸງໝໍ ຍັງຫັນຍັງແຮງດີຢູ່ພີ່ນ້ອງເອີຍ. ເນາະ ລຸງໝໍ. ໂດຍ ໂດຍ. ຖືວ່າຍັງໂອເຄຢູ່. ເອົ້າ ທີ່ເພິ່ນຜູ້ໃຫຍ່ນີ້ກະ ເພິ່ນບໍ່ເຄີຍອອກສື່ດອກ ແຕ່ວ່າຂ້ອຍຮູ້ຢູ່ຊື່ເພິ່ນນະ. ເພາະວ່າຄັນຊິອອກສື່ ເພິ່ນຢ້ານເພິ່ນເວົ້າອີກຫັ້ນນະ ເພາະວ່າເພິ່ນບໍ່ເຄີຍອອກສື່ມາກ່ອນນະ. ຢາກຮູ້ຈັກຊື່ເພິ່ນຫັ້ນແຫຼະເນາະ. ຮະ? ຢາກຮູ້ຊື່ເພິ່ນຫັ້ນແຫຼະ ເພິ່ນກໍ ດຽວຫຼັງໄມຂ້ອຍຊິບອກດອກ. ມັນແຂງ ນ້ຳ ເອົາໄວ້ກິນເລີຍເດີ ນ້ຳເຢັນນະ. ປານນີ້ແຫຼະ ປານຂ້ອຍມ້ຽນ. ເອົາ ບາດນີ້ສູດອອກກ່ອນໄດ້ຈັກໜ້ອຍ. ເຮົາຢາກກິນແລ້ວເດ້. ເຮົາອີ່ມແລ້ວ. ແຊບບໍ່ບາດນີ້? ແຊບແລ້ວ. ຂອບໃຈເພິ່ນນະ. ຢາກຂອບໃຈເພິ່ນ. ຢາກຂອບໃຈເພິ່ນບໍ່ດຽວນີ້? ເອີ ຢາກຂອບໃຈກະ ແລ້ວຈັ່ງຂອບໃຈ. ເບິ່ງບາດນີ້ ຕົບທ້າຍດ້ວຍເງິນ ພໍໄດ້ຕິດຖົງຕິດໄຖ່ ຢາກຂະໜົມເຂົ້າຕົ້ມ ເວລາເຂົາມາຂາຍກໍຊື້ກິນ. ໂດຍ ໂດຍ. ເງິນສ່ວນນີ້ນີ້ ສ່ວນທີ່ເຫຼືອນີ້ຂ້ອຍຊິເອົາໃຫ້ເຈົ້າເດີລຸງໝໍເດີ. ໂດຍ ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 600,000. ໂອ້ ເອົາໃໝ່ ເອົາໃບອັນ 50 ຊະ ມັນຈັ່ງຫຼາຍ. ຊຽງໃໝ່. ເອົາໃບ 50 ຫຼືໃບແສນນີ້ຕ້ອງການນະ? ໃບ 10 ກະ 50 ແລ້ວ ມັນໃໝ່ແດ່ ກະ ຮະ ພໍໄດ້ຕິດຖົງແດ່ ຊິຜູ້ຊື້ແທ້ເນາະ. ແມ່ນ ມັນໃໝ່ໂພດນະມາ. ແນ່ຊິຜູ້ ເອົາຕົວນີ້ແຫຼະ ເອົາໃບໃໝ່ນີ້ແຫຼະ. ເຫັນໃບໃໝ່ ມັນຢາກໄດ້ໃໝ່. ວ່າດອກ ຊິເອົາໃບໃໝ່ກໍດອກ. ໃບໃໝ່ນີ້ແຫຼະ. ປ້າ ສຽງມັນ ມື້ນີ້ ໃບໃໝ່ນີ້ 600,000 ຕ້ອງ 12 ໃບໄດ໋ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ອັນ 12 ໃບ. ເບິ່ງ ຊິນັບເບິ່ງເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົ້າ 11 ໃບໜຶ່ງບໍ່ນີ້ ເອົາໃໝ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ວ່າແຕ່ 11 ເລື້ອຍ ລຸງໝໍນີ້. ອໍ ແຕ່ຊິເອົາໃບໃໝ່ ບໍ່ເອົາໃບຂຽວນະ. ໃບໃໝ່ນີ້ແຫຼະ. ເອົາບໍ່ ໃບໃໝ່ນີ້ ຂ້ອຍກໍແພງຄືກັນນະມາ ລຸງໝໍ. ໃບໃໝ່ນີ້ແຫຼະ. ບໍ່ ຂ້ອຍໃຫ້ເຈົ້າໃບໃໝ່ແລ້ວ ມັນຈັ່ງອັນ ເຈົ້າເກັບອັນໄວ້ ເທື່ອເຈົ້າອັນນັ້ນ ມັນຈັ່ງບໍ່ຂາດໃຊ້ຈ່າຍເດີ. ຂ້ອຍຢາກໃຫ້ໃບໃໝ່ ບໍ່ແມ່ນຫຍັງດອກ ເພາະວ່າ ເອົາ ຈັບ ຈັບ ຈັບມັນແຫຼະ ຂ້ອຍຊິຖ່າຍຮູບເດ້. ນີ້ ຈັບມືນີ້ ຈັບຫົວມັນແບບນີ້. ບໍ່ ຈັບ ຈັບ ຖ່າຍຮູບກ່ອນຊື່ໆ. ຫຼຽວເບິ່ງກ້ອງ. ອໍ ເດີ ປາກ່ອນ ພີ່ນ້ອງ. ເອົາ ແມ່ໃຈບຸນເດີ ຮອດລຸງໝໍແລ້ວ ລາບງົວຊື້ສູ່ລາວກິນ ຢ້ຽມຢາມຖາມຂ່າວ ລາວກໍຍັງຫັນແຮງຢູ່. ມີແຕ່ວ່າມື້ໜ້າມື້ໃນເຮົາກໍຊິເຂົ້າມາຢ້ຽມອີກ. ໂດຍ ບໍ່ໄດ້ປະໄດ້ຖິ້ມດອກລຸງໝໍເອີຍ. ໂດຍ ໂດຍ ໂດຍ. ຂໍໃຫ້ເຈົ້າສູ້ຊີວິດຢູ່ດີມີແຮງຫັ້ນລະ. ໂດຍ ໂດຍ ດີເຊົາເປັນຫຍັງກໍໄດ້. ເງິນຫຼາຍປານນີ້ເຈົ້າຊິຊື້ຫຍັງອັນນີ້ລຸງໝໍ? ຮະ? ບໍ່ຈັກແນວຊື້ນະ ມີແຕ່ ໄວ້ຊື້ຂະໜົມກິນເດີ. ຂະໜົມມາກໍຢາກຂະໜົມ ໃຊ້ຟຸມເຟືອຍໄດ໋ ບໍ່ໄດ້ໄດ໋. ເອົາ ມອບໃຫ້ເລີຍລະກັນ. ເອົາ ບາດນີ້ຢາກຂອບໃຈເພິ່ນລະ ຂອບໃຈເລີຍບາດນີ້. ເບິ່ງ ຊອມໃຫ້ນີ້ ເອົາ ເອົາ 600,000 ນີ້ແຫຼະ ໃຫ້ຢູ່ດີມີແຮງເດີແມ່ເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ຢູ່ດີມີແຮງຕະຫຼອດປອດໄພ ໄປເໜືອມາໃຕ້ກໍດີ ເບິດຄອບເບິດຄົວ ໃຫ້ຢູ່ດີມີແຮງ ໃຫ້ມີອາຍຸຍືນຍາວໝັ້ນເດີແມ່ເດີ ສາແມ່. ຢ່າໄຫ້ໄດ໋. ອ້າວ ໄດ້ລະບາດນີ້. ຈັ່ງໃດກໍຂອບໃຈທາງແມ່ໃຈບຸນເພິ່ນຫຼາຍໆເດີເນາະ ທີ່ໃຫ້ບ່າວບອດມາເປັນສະພານບຸນຢ້ຽມທ່ານໝໍ. ບ່າວບອດກໍຢາກມາຢູ່ພີ່ນ້ອງເອີຍ ຢາກມາຢ້ຽມລາວຢູ່ ແຕ່ວ່າເຮົາກໍ ຄັນມາດ້ວຍໂຕເຮົາກໍບໍ່ມີຫຍັງມາຝາກມາຕ້ອນ ມີແຕ່ເຂົ້າຕົ້ມຂະໜົມເລັກໆນ້ອຍໆ ກໍເລີຍບໍ່ໄດ້ມາເນາະ. ໂດຍ. ຫາຈັ່ງໃດກະຂໍໃຫ້ທ່ານໝໍຢູ່ດີມີແຮງເຂັ້ມແຂງເດີ ໄດ້ເງິນຫຼາຍແລ້ວເດີ. ສາທຸ ໃຫ້ຢູ່ດີ ເກັບໄວ້ກິນອັນນີ້ຫາ ຄັນບໍ່ຊື້ໂຕນີ້ ບໍ່ຊື້ໄຂ່ນີ້ ລາບງົວນີ້ ເຈົ້າແຮ່ງຊິໄດ້ຫຼາຍກວ່ານີ້. ອັນນີ້ ຊື້ແນວກິນ ບໍ່ມີແນວກິນ ບໍ່ມີແນວກິນຢູ່ແລ້ວເນາະ. ເຂົ້າກໍຍັງບໍ່ໄດ້ຫຼາຍດອກ ເຂົ້າກໍພໍໄດ້ກິນຢູ່. ເອົາ ບາດນີ້ຂ້ອຍຊິໄດ້ອັນກັບກ່ອນນະ ຂ້ອຍກໍມີວຽກຫຼາຍທາງເດີລຸງໝໍເດີ. ໂດຍ ໂດຍ. ນ້ຳເຢັນນີ້ເກັບໄວ້ກິນ ບັດຢາກແລ້ວກິນຕໍ່ອີກ. ຢ່າປະໄວ້ແບບນີ້ເດ້. ແມງວັນໄຂ່ໃສ່ໄດ໋. ຫາແນວມາປົກໄວ້ ຂ້ອຍຈະນອນຢູ່ນີ້ແຫຼະ ບໍ່ຢາກແລ້ວຂ້ອຍກິນ. ເກັບໄວ້ເດີເງິນນີ້. ໄດ້ຂະໜົມພວງມາ. ເອົາໃບເກົ່າຊະ ຄັນບໍ່ຢາກໄດ້ໃບໃໝ່. ນັບເບິ່ງດູຫາ 12 ໃບຢູ່ບໍ່ຫາ? ຮອດແລ້ວ. ເຫັນຄັກແນ່ແລ້ວບໍ່? ຮອດແລ້ວ. ຮອດແລ້ວ 600,000. ເອົາ ບາດນີ້ຂ້ອຍຊິບອກຊື່ເພິ່ນຫຼັງໄມ. ໃຫ້ເຈົ້າຂອບຄຸນເພິ່ນຫຼັງໄມ ຂ້ອຍຊິສົ່ງໃຫ້ເພິ່ນຕ່າງຫາກ. ອັນນີ້ນະຖ່າຍອອກກ້ອງອັນນີ້. ແຕ່ວ່າຂ້ອຍຊິຖ່າຍບາດນີ້ ແລ້ວຂ້ອຍຊິຖ່າຍບໍ່ອອກກ້ອງ ແລ້ວຊິສົ່ງໃຫ້ເພິ່ນໂດຍຕົງ. ໂອເຄເດີ ຄລິບນີ້ ສຳລັບຄລິບນີ້ ສຳບາຍດີເດີເນາະ. ຮັກແພງກັນຄືເກົ່າລຸງໝໍເອີຍ. ຈົບຄລິບກ່ອນພີ່ນ້ອງເອີຍ ບໍ່ມີຂາຕັ້ງກ້ອງ ມັນເລີຍພາບບໍ່ຊັດເຈນປານໃດເດີພີ່ນ້ອງເດີ. ນັ້ນເດ້ ໂຕເນາະ ກັບກ່ອນເດີ ບັດນີ້ລຸງໝໍ. ໂດຍ ໂດຍ. ສະບາຍດີ. ສະບາຍດີ. ເດ້ພີ່ນ້ອງ ລາບງົວກໍເຫຼືອບັກເຄິ່ງຖ້ວຍມານີ້ ຕົ້ມແຊບນີ້ ຊື່ລາວ. ເອົາ ກັບກ່ອນພີ່ນ້ອງເອີຍ ບາດນີ້ພາໄປວຽກທາງອື່ນ ເບົາລິເພິ່ນຖ້າແລ້ວ ມື້ໜ້າຈັ່ງຊິເຂົ້າມາຢ້ຽມໃໝ່. ອັນນີ້ກໍສ້າງປືໄດ້ນີ້ພີ່ນ້ອງເອີຍ ເຮັດໃຫ້ນີ້ ພໍໄດ້ໃຊ້ນ້ຳ ເຂົ້າໄປເປີດເອົາເລີຍຢູ່ຫ້ອງນ້ຳ ງ່າຍດີພີ່ນ້ອງເອີຍ. ອໍ ວາງດັງຟືນດັງໄຟ ຝົນຕົກຟ້າລົງກໍບໍ່ໄດ້ອຸກບາດນະ. ສົມໃຈເພິ່ນຢູ່ໃດ ເພິ່ນຢູ່ເຮືອນຢູ່ຊານ ຜູ້ໃຫຍ່ຜູ້ເພິ່ນເຮັດເຮືອນເຮັດຊານ ເພິ່ນໄດ້ເບິ່ງເຫັນແບບນີ້ແລ້ວເພິ່ນກໍດີໃຈ. ຈຸດປະສົງຂອງເພິ່ນກໍຖືວ່າຜ່ານສຳເລັດໄປດ້ວຍດີແລ້ວເດ້ເນາະ. ກໍຢູ່ນີ້ແຫຼະ ໂອເຄ ບາດນີ້.